ທຸກຄົນ ສະບາຍດີ. ວັນນີ້ກໍໄດ້ໂອກາດອອກມາຕຶກໝາຍອີກລະ. ເສຍດາຍ ມື້ວັນທິດອອກໝາຍວ່າຊັ້ນ ລືມເຫຍື່ອ ໄປຮອດແລ້ວລືມເຫຍື່ອວ່າຊັ້ນ. ໂອ້ ເບິດເລີຍຄວາມຕັ້ງໃຈ ຈົນເສົ້າພຸ້ນແຫຼະ. ໄປຮອດອຸດສ່າອອກໝາຍໄກອີກ ພັດວ່າລືມເຫຍື່ອ. ໂອ້ຍ ເຈັບເສັ້ນເລີຍ ໄປເສຍທ່ຽວເລີຍ ບໍ່ໄກ. ມື້ນີ້ກະອອກມາແຖວບ້ານ ມາແຖວບ້ານ ຫຼັງບ້ານ. ມື້ນີ້ວ່າຊິໄປບ່ອນເກົ່າບ່ອນແໜ ແຕ່ວ່າເຂົາເຈົ້າຕັນ ເຂົາໃສ່ຮົ້ວລະ. ມາອີກທາງໜຶ່ງ ຄືວ່າເຫັນເຂົາເຈົ້າທ່ຽວມາໄດ້ ເລີຍຂີ່ມານຳເຂົາ ມັນອອກມາທາງນີ້. ແຕ່ວ່າມັນຍັງມີເສັ້ນທາງໄປທາງນັ້ນຢູ່ ນີ້ ໄປທາງນີ້. ດຽວ ແລ້ວມາເຫັນຄອງຢູ່ນີ້ ດຽວຕຶກຢູ່ນີ້ລອງເບິ່ງກ່ອນ ແລ້ວຈຶ່ງຊິຂຶ້ນໄປບ່ອນໝາຍແໜ. ມາຕິດຕາມເບິ່ງນຳກັນ ມື້ນີ້ຊິໄດ້ບໍ່. ມື້ນີ້ກໍຊິໃຊ້ເຫຍື່ອນີ້ເນາະ ຫາກໍມາຮອດ ຊິເປັນເຫຍື່ອຫຍັງກໍມາເບິ່ງນຳກັນ ນີ້ເລີຍເນາະ ເຫຍື່ອພິມ ໄອ້ບ້ອງ. ຊຸດກ່ອນສັ່ງຊື້ມາລະ ແຕ່ວ່າຜິດໄຊ. ອັນນີ້ກໍໄອ້ບ້ອງ ແຕ່ວ່າເປັນໄຊໃຫຍ່ໜ້ອຍໜຶ່ງ. ໄດ້ສັ່ງໃໝ່ ດຽວຊິມາລອງເບິ່ງ. ຕັດອອກເລີຍເນາະ ຕົວນີ້ ເກັບໄວ້. ເບັດທີ່ໃຊ້ມື້ນີ້ກະເປັນເບັດ 2 ໂອເນາະ ຕົວນີ້ຂອງຊົງນີ້ເນາະ ເຫຍື່ອໄອ້ບ້ອງ ມີຕາສອງຂ້າງ ຢາກຄ້າຍໆຄືສະຫຼາຕັນເນາະ ກ່ຽວຫົວອອກກ້ອງ. ແລ້ວເລີຍເນາະ ແບບນີ້. ມາ ດຽວມາມັດກັນ. ຂ້ອຍກໍຈະມັດແບບນີ້ເລີຍເນາະ ຈັບໝູນໆ ພັນໆ. ນີ້ເນາະ 3-4 ບາດ ໝ່ອງຫ້ານີ້ແຫຼະ. ບ່ອນເຫຼືອກໍຕັດອອກ. ໄຟລົນໜ້ອຍໜຶ່ງ ເຮັດໃຫ້ມັນເປັນຫົວຈຸກຢູ່ນີ້ເນາະ ໃຫ້ມັນຕັນອັນນັ້ນໄວ້ ເວລາສາຍຫຼຸດມັນຈະໄດ້ບໍ່ຫຼຸດເນາະ. ນີ້ ເຫັນບໍ່ເນາະ ເປັນຫົວຢູ່ນີ້. ໄປ ດຽວມາເລີ່ມກັນເລີຍ ຈັກໜ້ອຍຄ່ຳກ່ອນ. ຕອນນີ້ກໍ 5 ໂມງປາຍລະ. ເຊັກເບຣກເນາະ. ຄືວ່າເຫັນມີໂຕຂຶ້ນຢູ່ ດຽວມາລອງກັນເບິ່ງ. ອີກບາດໜຶ່ງ ບ່ອນຊ່ອງມັກນ້ຳໄຫຼ ມັກມີໂຕນອນຢູ່ຫັ້ນ. ໂອ້ ໄປຂຶ້ນເທິງກັນ. ບໍ່ຮູ້ວ່າໜອງໃຜ ຂີ່ມາເຫັນ. ມາລອງເບິ່ງ. ຕົວນ້ອຍກັດ. ປາຫຍັງວະ ມັນຂຶ້ນຢູ່. ມັນຢາກເປັນຄືຈຸ່ມໆ ຈັ່ງໃດວະ. ມີໂຕຂຶ້ນມາກ່ອນກີ້ນີ້ເດ້. ເອົາ ນີ້ ເຂົ້າຖົງເດັກນ້ອຍ ຕາຍຫ່າ. ປາຫຍັງວະກີ້ນີ້. ໃຜມາຖິ້ມຂີ້ເຫຍື້ອໄວ້ນີ້. ຈິບຫາຍເລີຍ. ໜ້າຈະປາຊູເນາະ ກັດແບບນີ້. ມີໂຕຢູ່. ດຽວມາລອງອີກເບິ່ງ. ອຸ້ຍ ຕົ້ນໄມ້ຂ້າງຫຼັງ. ໄປໃສລະ? ກັດສອງບາດນະ. ຈະມີໄຊຢູ່ເດ້ເມື່ອກີ້ນີ້. ມາລອງຂ້າງນີ້ເບິ່ງ. ມິດແທ້ ບໍ່ກັດຈັກບາດເລີຍ. ມາແລ້ວ ມາແລ້ວ ກັດແລ້ວ ກັດແລ້ວ ບິນເລີຍ. ໂອ້ໂຫ ກ້ອງຊິເຫັນບໍ່? ງັດລອຍ. ໂອ້ ມາລະ ແຕ້ມແລກ ໄອ້ບ້ອງເລີຍ ໂຕນ້ອຍເນາະ. ດຽວຊິເກັບມື້ນີ້ໄປໃຫ້ໝູ່ເຮັດປາແຫ້ງ ໄວ້ເຮັດກັບແກ້ມເນາະ. ດຽວເກັບກ່ອນ. ເຂົ້າເຕັມປາກເລີຍ. ໂອ້ຍ ແຊບລະ. ເຕັມແກ້ມເລີຍ. ຕິດຕາມເບິ່ງອີກ ຊິໄດ້ຢູ່ບໍ່. ເຫັນມີໂຕຂຶ້ນຢູ່. ໄປ ມາລອງຢູ່ຊ່ອງໜອງເບິ່ງເນາະ ວ່າເປັນຕາຕີແທ້. ກັດ ກັດແລ້ວ. ໂອ້ຍ ຫຼຸດຫານີ້. ບໍ່ເຂົ້າເບັດ ຫຼຸດຢູ່ໃກ້ໆ. ເອົາໃໝ່ ເອົາໃໝ່. ບໍ່ຮູ້ໜອງໃຜ. ໄປບໍ່? ໄປແລ້ວ ໄປແລ້ວ. ເດ້ ມາແລ້ວ. ເອົາ ໂອ້ຍ ເຂົ້າໄປໃນຫຍ້າ ກີ້ເຫັນດີ້ນຢູ່ຫັ້ນ. ໃສ່ລະ ເອົາ ເອີ ພັນກັບຫຍ້າ. ໂອ້ ໃສ່ເຫຍື່ອຫຼຸດເລີຍ. ອຸ້ຍ ມາແລ້ວແຕ້ມທີສອງ ເຫຍື່ອຫາຍເລີຍ. ເຫຍື່ອພັດຢູ່ຫຼຸດພຸ້ນ. ນີ້ເນາະ ແຕ້ມທີສອງ. ເອົາລະ ກີ້ເຫັນມັນເໜັງຢູ່ຫັ້ນ ເປັນຄື້ນຢູ່. ດຽວປົດໄປເອົາເຫຍື່ອກ່ອນ. ເອົາເນາະ ໄດ້ສອງແຕ້ມລະ. ເຫຍື່ອຫຼຸດ ລືມເອົາເຫຍື່ອມານຳ ກັບໄປເອົາເຫຍື່ອກ່ອນ. ຖ້າຕິດຕາມອີກ ຊິມີຜົນງານບໍ່? ກະໃກ້ຊິຄ່ຳລະ ຕອນນີ້ກໍໄດ້. ໄປເອົາເຫຍື່ອກ່ອນ. ດຽວເຮົາມາລອງອີກ ຊິໄດ້ບໍ່? ດຽວປາໄວ້ນີ້ກ່ອນ. ໄປເອົາມາລະ ໄອ້ບ້ອງ ໃສ່ສີດຳມື້ນີ້ ມີສີດຳກັບສີຂຽວ ນີ້ເລືອກເອົາສີດຳມາໃສ່. ກ່ຽວເກົ່າເນາະ ນີ້ເລີຍ. ໃຜທີ່ແບບ ຫຍັງດຽວ ເສຍດາຍເຫຍື່ອ ບໍ່ມັກຊື້ເຫຍື່ອຫຼາຍ ກະແນະນຳໃຫ້ຫຼິ້ນເປັນກົບຢາງເນາະ ຈຶ່ງບໍ່ໄດ້ເສຍເຫຍື່ອຫຼາຍ. ສ່ວນຕົວລະມັກໃສ່ແບບນີ້. ດຽວມາເບິ່ງນຳກັນອີກ. ຄ່ອຍສັ່ນເນາະ ດຽວມີໂຕນອນຢູ່. ກັດແລ້ວ. ຢູ່ບໍ່? ຄາຍ ຄາຍເສີຍ. ມີໂຕ. ເອົາແລ້ວເນາະ ດຽວຊິກັບຂຶ້ນໄປບ່ອນທາງອອກ ບ່ອນແຖວໃໝ່ແດ່. ຕອນນີ້ກະໃກ້ຊິມືດລະ. ຕອນນີ້ໄດ້ຢູ່ສອງແຕ້ມເນາະ ຕອນນີ້. ດຽວໄປຕິດຕາມກັນອີກຢູ່ບ່ອນພຸ້ນເນາະ ບ່ອນແໜ. ໄປ ອີກຈັກໜ້ອຍໜຶ່ງ. ຕອນນີ້ກໍຖືວ່າຄ່ອນຂ້າງຈະມືດລະ. ເອີຍ ຊິຕຶກໄດ້ບໍ່ນໍ? ປາກະເຫ່ຍ. ດຽວມາເລີ່ມກັນເລີຍ ເລີ່ມມືດລະ. ປາຊິເຫັນບໍ່? ຂະໜາດຄົນຍັງບໍ່ເຫັນເຫຍື່ອລະ. ຕອນນີ້ກະມືດລະ. ວົນກັບ. ເອົາລະ ກະສະຫຼຸບຊະ ໄດ້ສອງແຕ້ມມື້ນີ້ ຄ່ຳລະນະ. ມືດລະ ເລີ່ມບໍ່ເຫັນຫຍັງລະ. ແຕ່ອາດໃນກ້ອງບາງທີມັນອາດຈະແຈ້ງເນາະ ທີ່ຈິງມັນມືດລະ. ກະສະຫຼຸບມື້ນີ້ກະໄດ້ສອງແຕ້ມເນາະ ມີຫຼຸດໄປຢູ່ສອງໂຕ. ເສຍດາຍນະ ໂຕທຳອິດຢາກຄ່ອນຂ້າງໃຫຍ່ຢູ່ ແຕ່ວ່າມັນປ່ອຍ ໜ້າຈະເປັນປາສູດຫຼາຍກວ່າ. ວ່າຊິມາລອງຢູ່ນີ້ ພັດວ່າມືດກ່ອນ. ຜົນງານກັບໄອ້ບ້ອງເນາະ ມື້ນີ້ ສີດຳ ໄດ້ໄປສອງໂຕ. ກະຊິກັບລະ ໄວ້ພົບກັນໃໝ່ຄລິບໜ້າເນາະ. ມື້ນີ້ກະມີໂອກາດນ້ອຍໄດ້ອອກມາ ກະຖືວ່າດີລະ ພໍຊິໄດ້ມີຄລິບລົງເນາະ. ຝາກຕິດຕາມໄປນຳກັນດົນໆເນາະ. ຝາກກົດໄລ ກົດແຊ ກົດຕິດຕາມ. ກັບກ່ອນ ໄວ້ພົບກັນໃໝ່ຄລິບໜ້າ.